ທັກທາຍສະບາຍດີລູກຄ້າເນາະ ທີ່ຢູ່ໃກ້ ແລະ ຢູ່ໄກເນາະ ເພາະວ່າພໍ່ຄ້າເນາະ ມີດິນເນາະ ມານຳສະເໜີເດີລູກຄ້າເດີເນາະ. ທາງຕອນນີ້ເນາະ ທົ່ວທາງເນາະ ທາງຫຼວງເນາະ ລົດເຂົ້າອອກເນາະ ສະດວກສະບາຍເນາະ ແລະ ດິນເຮົາເດີລູກຄ້າເດີ ດິນເຮົາເນາະ ຕິດກັບທາງຄອນກຣີດເນາະ ເສັ້ນຫຼັກເດີລູກຄ້າເດີເນາະ ຕິດກັບຕະຫຼາດເນາະ ຕິດກັບໂຮງຈັກໂຮງງານ ຮ້ານອາຫານເນາະ ຫຼືວ່າສູນການຄ້າຕ່າງໆເນາະ. ສຳລັບໂຄງການນີ້ເນາະ ຖືວ່າຕອບໂຈດເນາະ ໃຫ້ກັບນັກທຸລະກິດເນາະ ຫຼືວ່າພໍ່ຄ້າຊາວຄ້າຂາຍ ທີ່ກຳລັງຊອກຫາດິນປຸກສ້າງເນາະ. ພໍ່ຄ້າແນະນຳເນາະ ໂຄງການດິນແບ່ງຂາຍ ສະຖານທີ່ຕັ້ງເດີລູກຄ້າເດີເນາະ ຢູ່ບ້ານນາລ້ອມເນາະ ເມືອງໄຊທານີ ນະຄອນຫຼວງວຽງຈັນເດີລູກຄ້າເດີເນາະ ຢູ່ຫຼັກ 19 ເນາະ ບ້ານນາລ້ອມເດີລູກຄ້າເດີເນາະ. ຈາກຈຸດດິນເຮົາເນາະ ອອກໄປຫາເສັ້ນທາງ 13 ໃຕ້ເນາະ ພຽງແຕ່ 200 ແມັດເດີລູກຄ້າເດີເນາະ. ດິນແບ່ງຂາຍເນາະ ລູກຄ້າສາມາດແທກເອົາໄດ້ເນາະ ບໍ່ວ່າຈະເປັນ 10 ຄູນ 20 20 ຄູນ 20 ເນາະ ຫຼືວ່າ 1600 ຕາແມັດເນາະ ໄລ່ໜຶ່ງເນາະ ລູກຄ້າກໍສາມາດແທກເອົາໄດ້ເດີເນາະ. ນອກຈາກດິນຕອນນີ້ເນາະ ຕິດກັບທາງຄອນກຣີດແລ້ວເນາະ ພາຍໃນໂຄງການເນາະ ຫຼືວ່າທາງໃນໂຄງການດິນແບ່ງຂາຍ ທາງບໍລິສັດເຮົາເນາະ ຈະປູທາງຄອນກຣີດເຊັ່ນດຽວກັນເດີລູກຄ້າເດີ ແລະ ພິເສດເນາະ ນ້ຳປະປາເນາະ ທີ່ຂາດບໍ່ໄດ້ເດີລູກຄ້າເດີ ດຶງຜ່ານໜ້າບ້ານໜ້າເຮືອນຂອງລູກຄ້າທຸກຫຼັງຄາເຮືອນເດີລູກຄ້າເດີເນາະ ແລະ ໄຟຟ້າເນາະ ທາງບໍລິສັດເຮົາເນາະ ຈະລົງໝໍ້ແດງໃຫ້ກັບລູກຄ້າເນາະ ວ່າໄຟຟ້ານີ້ເນາະ ພ້ອມໃຊ້ 100% ເດີລູກຄ້າເດີ. ຖ້າມັກຄລິບນີ້ເນາະ ຝາກກົດໄລກົດແຊ ກົດຕິດຕາມພໍ່ຄ້າເນາະ ໂຊກພາລວຍແດ່ເດີ.